ໄປແລ້ວ. ໄປ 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 ໄປແມ່. ມື້ນີ້ແມ່ຫວາຊິເດີນທາງໄປໄທກັບລູກເຂີຍແບບດ່ວນໆ ພີ່ນ້ອງ ເພາະວ່າສາວສຸກຊິຄອດລູກແລ້ວຈ້າພີ່ນ້ອງ. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ມື້ນີ້ເນາະ ແມ່ຫວາເພິ່ນກະຊິເດີນທາງໄປໄທກັບລູກເຂີຍ. ລູກເຂີຍກະບໍ່ແມ່ນໄປຄັ້ງແລກຊ້ຳບໍ່ຈັກພີ່ນ້ອງ ໄປໄທນະ ເພາະວ່າເພິ່ນຫາກະເຮັດພາສະປອດໄດ້ເມື່ອມື້ວັນອັງຄານນີ້ພີ່ນ້ອງ. ເພິ່ນໄດ້ພາສະປອດນະ ຫາກະໄດ້ໝາດໆເລີຍພີ່ນ້ອງເອີຍ. ທຳອິດເພິ່ນກະວ່າຊິໄປພ້ອມສາວສຸກຕັ້ງແຕ່ດົນແລ້ວແຫຼະ ແຕ່ວ່າພາສະປອດເພິ່ນຍັງບໍ່ໄດ້ພີ່ນ້ອງ. ແລະເພິ່ນລະຊິໄປພ້ອມແມ່ເຖົ້າພີ່ນ້ອງ ພໍດີເລີຍ ແມ່ເຖົ້າກະໄປພ້ອມລູກເຂີຍພີ່ນ້ອງເອີຍ. ສະບາຍດີ ມື້ນີ້ກະແມ່ກະຊິໄປຫາລູກສຸກພຸ້ນລະ ຫາໝີຫານາງພຸ້ນແຫຼະ. ກະຄືສາວສຸກເພິ່ນນະ ໄປຄອດລູກຢູ່ໄທເນາະພີ່ນ້ອງ ແລະເພິ່ນນະຊິຜ່າຄອດຢູ່ໄທ ເພາະວ່າເພິ່ນນະຢ້ານພາວະແຊກຊ້ອນເນາະພີ່ນ້ອງ ສາວສຸກນະ ເພາະວ່າເພິ່ນເປັນກ່ຽວກັບຫົວໃຈເນາະແມ່ເນາະ ແບບວ່າແພນິກຫັ້ນນະພີ່ນ້ອງ. ເພິ່ນກະໄດ້ໄປພົບແບບໝໍຈິດຕະເວດ ແລ້ວກະໄປໝໍນັດກ່ອນຄອດພີ່ນ້ອງ ກ່ອນຊິຜ່າຄອດເນາະ ເພິ່ນກະໄດ້ຝາກທ້ອງຢູ່ໄທ. ເພາະວ່າໝໍກວດແລ້ວແຫຼະ ໄດ້ທຳມະຊາດບໍ່ໄດ້ ເພາະວ່າລູກໂຕໃຫຍ່ເນາະ ເພາະວ່າສາວສຸກກິນຫຼາຍ. ມັນບໍ່ເຕົ້າ ມັນບໍ່ເຕົ້າ ບອກອີ່ຫຍັງເລີຍ ໄດ້ຍິນເພິ່ນໂທມາ ແລ້ວມັນນອນຢູ່ຄືເກົ່າ. ທຳມະດາ 8 ເດືອນມັນຊິອ້ອຍຫົວລົງແລ້ວ ຄ້າຍໆວ່າລູກໄມ່ກັບຫົວສາວສຸກນະພີ່ນ້ອງ ແລ້ວກະມີພາວະຫຼາຍຢ່າງ ຄອດເອງບໍ່ໄດ້ ຕ້ອງຜ່າຕັດອອກ. ຈັກໂລເນາະພີ່ນ້ອງ ລູກສາວສຸກຄືຊິໂຕໃຫຍ່ຢູ່ ເພາະວ່າສາວສຸກນະກິນຫຼາຍພີ່ນ້ອງເອີຍ ເນາະແມ່ເນາະ. ກິນແຊບໄດ໋ ກິນແຊບກິນຫຼາຍ. ໄປຮອບນີ້ກະຊິບໍ່ຄືເກົ່າພີ່ນ້ອງ ເພາະວ່າບັດກັບມາກະຊິໄດ້ເຈົ້າໂຕເລັກມານຳເນາະພີ່ນ້ອງ. ຊື່ອັນ ເວົ້າເລີຍບໍ່ນ້ອງ ຫຼືວ່າຖ້າລຸ້ນເນາະພີ່ນ້ອງ ຖ້າລຸ້ນບັດກັບມາເນາະ ຈັ່ງຮູ້ຊື່ວ່າຊື່ຫຍັງພີ່ນ້ອງ. ທີ່ສຳຄັນຄືເປັນຜູ້ຊາຍເນາະພີ່ນ້ອງ ຄືຄອບຄົວເຮົານະບໍ່ຄ່ອຍມີຜູ້ຊາຍເລີຍ ກະດີພີ່ນ້ອງໄດ້ຜູ້ຊາຍເນາະ ເນາະແມ່ເນາະ. ແມ່ຫວາກະຢາກໄດ້ຜູ້ຊາຍນະພີ່ນ້ອງ. ໄດ້ ເອື້ອຍນາງກະໄດ້ແຕ່ຜູ້ຊາຍເນາະ ນ້ອງເພັດກະເປັນເພດທີສາມ ຄູ່ທີສອງກະຜູ້ຊາຍພີ່ນ້ອງ ເອື້ອຍນາງເນາະ. ສ່ວນບ່າວອ້າຍໄດ້ຜູ້ຍິງພີ່ນ້ອງ ນ້ອງຄົນຂາວເນາະ ບາດຜູ້ຍິງເຂົາໄດ້ແຕ່ຜູ້ຊາຍ ຜູ້ຊາຍເຂົາໄດ້ແຕ່ຜູ້ຍິງເນາະ. ກະພີ່ນ້ອງ ມີອີກຂ່າວດີອີກຢ່າງໜຶ່ງເດີ ຄືແມ່ຫວານະ ເທົ້າເພິ່ນນະຕົກເກັດເບິດແລ້ວພີ່ນ້ອງ. ຕອນນີ້ນະກະຄືຫາຍປະມານ 99% ແລ້ວພີ່ນ້ອງ ເພາະວ່າເນື້ອກຳລັງປົ່ງ ທີ່ວ່າເປັນດຳໆ ທີ່ມັນເປັນແຜນະ ມັນອອກເບິດແລ້ວພີ່ນ້ອງເອີຍ. ແມ່ຫວາກະດີໃຈ ດີໃຈພີ່ນ້ອງ. ອອກມື້ຄືນນີ້ໃດ໋ ອອກມື້ຄືນນີ້ພີ່ນ້ອງ. ດຽວຊິໃຫ້ເບິ່ງເນາະພີ່ນ້ອງ ມາ ຂໍອະນຸຍາດເດີພີ່ນ້ອງເດີ ເພາະວ່າຫຼາຍຄົນກະ ແມ່ຫວາເປັນແຜອະໄລ ທຳໄມໄມ່ເຄີຍເຫັນເລີຍ. ແບບເຮົາກະບໍ່ຢາກໃຫ້ເບິ່ງເນາະພີ່ນ້ອງ ຕອນທີ່ມັນເປັນແຜແບບເວີະວະນະ ຕອນທີ່ໝໍເພິ່ນເອົາເລັບອອກນະພີ່ນ້ອງ. ມາ ບັດນີ້ຊິໃຫ້ເບິ່ງເນາະ ມາພີ່ນ້ອງ ນີ້ກະຊິເປັນແບບນີ້ເລີຍ ກະຄືແຜດຳໆນະ ເປັນສະເກັດນະ ມັນອອກແລ້ວພີ່ນ້ອງ ມັນກະຊິເຊົາແລ້ວແບບນີ້ເນາະ. ເກືອບ 3 ເດືອນ ປະມານ 3 ເດືອນ ແມ່ຫວາເພິ່ນກະ ເບິ່ງເດີ ຄະລຳເນາະແມ່ເນາະ ເດືອນ 3 ເດືອນ 4 ເດືອນ 5 ບໍ່ໄດ້ເກືອບ ພໍດີ 3 ເດືອນ ພໍດີ 3 ເດືອນ ແມ່ຫວາເພິ່ນຄະລຳອາຫານ ແຜເຊົານະພີ່ນ້ອງ ເພື່ອແຜຊິເຊົາເນາະ ເພາະວ່າຄົນເປັນເບົາຫວານມັນຊິນານເຊົາ ແລ້ວກະທີ່ສຳຄັນຄືຕ້ອງຄວບຄຸມເບົາຫວານ ຄວບຄຸມອາຫານພີ່ນ້ອງ ບໍ່ກິນຂອງດອງເນາະ ບໍ່ກິນປາລ້າພີ່ນ້ອງ. ແມ່ຫວານະ ເພິ່ນ ໂອ້ຍ ຢາກກິນປາລ້າເດ້ ຢາກກິນປາແດກເດ້ ແກງຫັ້ນແກງນີ້ຢາກໃສ່ປາແດກ ແກງໜໍ່ໄມ້ກະບໍ່ໄດ້ໃສ່ປາແດກ ມັນກະບໍ່ແຊບເນາະ ເພິ່ນກະຢາກ ແກງເຫັດ ແກງເຫັດກະບໍ່ໄດ້ໃສ່ປາແດກ. ບອກເພິ່ນວ່າ ໂອ້ຍ ບັດເຊົາແລ້ວຊ້ຳຊິກິນ ຕອນນີ້ຫາຄະລຳໄປກ່ອນພີ່ນ້ອງເອີຍ ບອກແມ່ຫວາເພິ່ນ ຄັນມັນບໍ່ເຊົາແລ້ວຊິຍາກ. ເພິ່ນກະດີໃຈຂະໜາດເລີຍພີ່ນ້ອງເອີຍ. ທຳອິດນະ ແມ່ເພິ່ນວ່າຊິໄປຫາໝໍອີກ ເພາະວ່າຊ່ວງໜຶ່ງມັນບວມພີ່ນ້ອງເອີຍ ແຕ່ວ່າຊ່ວງນີ້ຫາ ມັນຕົກເກັດແລ້ວ ມັນບໍ່ມີແຜບວມ ບໍ່ມີແຜແບບອັນນັ້ນແລ້ວ ມີແຕ່ເນື້ອມັນກຳລັງປົ່ງຂຶ້ນມາ. ດີມາດົນແລ້ວພັດ ຕໍ່ມາພັດບວມອີກ. ບວມຄືເປັນເລືອດເປັນໜອງ ບາດນີ້ໂລດ ເອົາກາວມາຫໍ່ ເອົາກາວມາຫໍ່ ໃບກາວ ດູດເອົາເບິດບາດນີ້ໜອງ ດູດເອົາເບິດລະແຫ້ງເລີຍບາດ. ມັນບໍ່ແມ່ນໜອງ ມັນເປັນນ້ຳເກືອທີ່ເຮົາລ້າງລົງໄປແລ້ວ ເພາະວ່າມັນເປີດຫັ້ນນະພີ່ນ້ອງ ແລ້ວມັນເຂົ້າໄປໃນໜັງ ໜັງຂອງແມ່ມັນເປັນພອງໆ ແບບຄ້າຍໆນ້ຳຮ້ອນລວກຫັ້ນນະ ພອງໆນະພີ່ນ້ອງ. ແມ່ຫວາເພິ່ນກະ ໂອ້ຍ ອຸກໃຈຊ່ວງນະ ແລ້ວກະເຊົາແລ້ວບາດນີ້ພີ່ນ້ອງ. ເບົາໆ ເອົາອອກແລ້ວບາດນີ້. ແລ້ວກະທາຢາລູກເຂີຍເພິ່ນຊື້ໃຫ້ແດ່ ແລ້ວກະທາໃບກາວແດ່ນະແມ່ເນາະ. ເອີ ທາຢາລູກເຂີຍຊື້ໃຫ້ນີ້ ນີ້ນະ ມີຢູ່ນີ້. ໂອ້ຍ ມົດເຂົ້າຫູ. ເບົາວົງໆເນາະແມ່ເນາະ. ເບົາ ເບົາ. ໄປໃນບ້ານເພິ່ນກໍຖາມ ເປັນແນວໃດແລ້ວຍາຍຫວາ ພີ່ນ້ອງຄົນໃນໝູ່ບ້ານ. ໂອ້ຍ ວ່າເພິ່ນໄຄແລ້ວ ວ່າເພິ່ນກໍຍ່າງໄປໃນໝູ່ບ້ານຢູ່ ພີ່ນ້ອງແມ່ຫວາເນາະ. ທຳອິດແມ່ຫວາວ່າຊິສີເຂົ້າໄປນຳ ເຂົ້າໜຽວນະແມ່. ແລ້ວເຮັດແນວໃດຄືບໍ່ເອົາບັດນີ້? ເພິ່ນເວົ້າວ່າເພິ່ນກວດເພິ່ນຫຍັງຍາກໄດ໋. ກວດຫັ້ນແຫຼະ ເພິ່ນບໍ່ຢາກໃຫ້ເອົາເຂົ້າສານໄປ ເພາະວ່າຫຼາຍເຄສທີ່ວ່າເອົາເຂົ້າສານໄປແລ້ວ ເອົາສານເສບຕິດໃສ່ໃນເຂົ້າສານ ເຕັມສອບແລ້ວໄດ໋ແມ່ເອີຍ ເອົາເຂົ້າໃສ່ຫັ້ນ. ເຄີຍກວດເຫັນເດ້. ເຄີຍກວດເຫັນ ແຕ່ວ່າຄັນເຈົ້າເອົາເຄິ່ງສອບນະບໍ່ເປັນຫຍັງ ມັນກວດງ່າຍ ເອົາໄປເອັກຊະເລ. ເຕັມສອບເລີຍ ມັນຢູ່ໃນ ແມ່ນ ເຕັມສອບ ມັນກວດຍາກ ແຕ່ເພິ່ນກໍຍັງກວດໄດ້. ເກັ່ງອີ່ຫຼີຕຳຫຼວດໄທພີ່ນ້ອງ. ລ້າງແຜໃຫ້ແມ່ເພິ່ນທຸກມື້ພີ່ນ້ອງ ເຊົ້າແລງ. ຂ້າເຊື້ອດ້ວຍເບຕາດີນ ແອລກໍຮໍ ແລ້ວກໍນ້ຳເກືອ. ເອົາແມ່ ຍົກຂຶ້ນ. ເອີ ແມ່ເພິ່ນເວົ້າເລັບຊິປົງຢູ່ບໍ່? ໂອ້ຍ ບໍ່ປົງກໍຄະແນນມັນເຊົາສ່ຳນີ້ກໍ ບໍ່ປົງກໍຢ່າ ຄະແນນເຊົາ. ຄະແນນເຊົາແບບມັນຫຼຸດອອກແລ້ວກໍ ໂອ້ຍ ເບົານະແມ່ເນາະ. ດີໃຈຂະໜາດແມ່ຫວາກໍໄດ້. ແມ່ ນ້ຳເກືອໂຕນັ້ນໄປໃສລະ? ນ້ຳເກືອໂຕເຈົ້າອັນໃສ່ອັນນະຮະ ໃນຖົງ ໃນກະປ໋ອງເຈົ້າມ້ຽນກິນເອງ. ບໍ່ແມ່ນເດ້ໂຕນີ້ ເບິດລະອັນ. ໄດ້ແລ້ວ. ແມ່ເອົາໄປນຳບໍ່ກະແປງອັນນີ້? ບໍ່ໄດ້ເອົາໄປ ມັນໄຄແລະລ້າງທຳມະດານີ້ແຫຼະ ຢຽບໃສ່ຕຽງແລະຫຍັງກໍລ້າງ. ພັດເຂົາເຈົ້າບໍ່ມີອັນເຫຼັກຄີບອັນນີ້ແຫຼະ ເຂົາເຈົ້າສັບ ອັນເຮັດເຈົ້ານີ້ສັບ ມັນຊິເປື້ອນ ຄັນເອົາລ້າງໃສ່ຕຽງນ້ອງມິວແຫຼະ ເພິ່ນຊິຫຼິ້ນນ້ຳຫະ ແລ້ວເອົາໄປຄືເກົ່າ ເຮົາຊິໄປລ້າງໃຫ້ເດີ ລ້າງແຜ່ນອັນນີ້ໃຫ້. ນ້ອງມິວກະດື້ໆ ພີ່ນ້ອງ ແບບຈັບປູໃສ່ກະດົ້ງ ຊ່ວງນີ້ຫາກຳລັງເວົ້າ ຫັດເວົ້າ ແລ້ວກະແລ່ນໄວໆ. ລ້າງ ລ້າງແລ້ວໃສ່ຖົງຢາງ. ເຮົາຊິລ້າງໃສ່ຖົງຢາງໃຫ້ ຮຽບຮ້ອຍລະ. ເອົາທາຢາບັດ ແມ່ຫໍ່ກ່ອນ ທາຢາລະຫໍ່ເນາະ ຢາ ໃສ່ຢາເຈົ້າ. ຢາເອົາຄວັກໃສ່ຕົວນັ້ນແລ້ວ ຫໍ່ ຢ້ານເຂົາເຈົ້າຢຽບເທົ້າເພິ່ນ ເພາະວ່າເນື້ອມັນກຳລັງປົ່ງ ຖ້າແບບຖືກຢຽບຖືກຫຍັງກໍຢ້ານມັນແບບເປັນແຜອີກຫັ້ນນະພີ່ນ້ອງ ຕ້ອງຫໍ່ໄວ້ກ່ອນ. ຂຶ້ນກໍໃຫ້ຜູ້ຫັນຜູ້ແຫ້ງຂຶ້ນກ່ອນ ແມ່ກໍຂຶ້ນນຳຫຼັງ ເພາະວ່າມັນຫາກະຕົກສະເກັດມື້ວານນີ້ ເນື້ອມັນກຳລັງປົ່ງ. ຕອນມາກະ ຕອນໄປຕອນນັ້ນກະໃຫ້ແມ່ຂຶ້ນກ່ອນ ເພີລົດເພິ່ນໃຫ້ແມ່ຂຶ້ນກ່ອນ ລົງກະເພິ່ນເອົາໃຫ້ຄົນລົງກ່ອນ ແລ້ວກະຈັ່ງລົງນຳຫຼັງ ບໍ່ໄດ້ຟ້າວ. ມາແມ່ ເອົາອອກອັນນີ້ ຊິໄປລ້າງໃຫ້ອັນນະ ຫໍ່ຊະກ່ອນພີ່ນ້ອງເອີຍ. ເຂົາເຫັນອັນນີ້ເຂົາກໍບໍ່ຢາກຢຽບເນາະ ເຂົາກໍເຫັນສີຂາວໆ ເຂົາເຈົ້າກໍບໍ່ຢຽບ. ອັນນີ້ກໍບໍ່ແມ່ນດອກ ເຂົາຕັ້ງແກງຢຽບ ບໍ່ເຫັນ ເຮົາກໍບໍ່ຍາດຕີນໃຜ ຄ່ອຍໄປຄ່ອຍຂຶ້ນ. ໂອ້ ໄປແລ້ວ ໄປ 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 ໄປແມ່ ບໍ່ໄປລ້າງກໍໄດ້ ນ້ຳມັນໄຄແລ້ວ ໄປຍາກລົງ ເອົາເຂົ້າໄວ້ນ້ຳໃນໃຫ້ແມ່ເດີ. ບໍ່ເອົາແລ້ວແມ່ວະ ແມ່ເດີນທາງປອດໄພເດີແມ່ເດີ. ບາຍບາຍ. ເປົາໆໄປສົ່ງເດ້ພີ່ນ້ອງເອີຍ ພຸ້ນ ໄປລັດລົດຢູ່ພຸ້ນລະພີ່ນ້ອງ ຢູ່ແຄມທາງພຸ້ນລະເນາະ. ໄປ ໄປ ລູກເຂີຍກັບແມ່ຫວາໄປແລ້ວ. ແມ່ກໍກະເປົາອັນໜຶ່ງ ເປົາໆໄປສົ່ງພີ່ນ້ອງເອີຍ ພຸ້ນ. ເອົາ ຂໍໃຫ້ເດີນທາງປອດໄພພີ່ນ້ອງເອີຍ. ສາວສຸກຢູ່ທາງຝັ່ງພຸ້ນກໍຂໍໃຫ້ຄອດລູກຢ່າງປອດໄພເນາະ. ນ້ອງນ້ອຍກັບໂຕກຽວກໍຊິຖ້າຢູ່ເຮືອນຢູ່ຊານນີ້ລະພີ່ນ້ອງເອີຍ. ຖ້າເບິ່ງລູກສາວສຸກວ່າຊິອອກມາໜ້າຕາເປັນຈັ່ງໃດເນາະ. ເປົາເອີຍ ມາເດີ. ເປົາໆກໍຢາກໄປສົ່ງເດ້ພີ່ນ້ອງ ຜູ້ ມາ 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 ເປົາ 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 ເປົາ. ເພິ່ນຄິດວ່າໂຕກຽວໄປເບາະ ເພິ່ນເລີຍຢາກໄປ. ເພິ່ນຢາກໄປສົ່ງແມ່ຫວາພີ່ນ້ອງເອີຍ ຜູ້. ໄປແລ້ວພີ່ນ້ອງເອີຍ. ຄ່າລົດກະຜູ້ລະ 200,000 ເນາະ ຕັ້ງແຕ່ນີ້ລົງທ່າແຂກພີ່ນ້ອງ ສອງຄົນກະ 400,000. ເອົາ ສຳລັບຄລິບນີ້ເນາະ ຝາກພໍ່ແມ່ພີ່ນ້ອງ FC ໃຫ້ເປັນກຳລັງໃຈໂດຍການບໍ່ກົດຂ້າມໂຄສະນາ ແລະ ກົດໄລກົດແຊແດ່ເດີ ພໍ່ແມ່ພີ່ນ້ອງເອີຍ. ພົບພໍ້ກັນໃໝ່ຄລິບໜ້າເດີ ສະບາຍດີ ບາຍບາຍ. ວ່າຊິຍ່າງເຂົ້າເຮືອນລະແມ່ພັດຮ້ອງພີ່ນ້ອງ. ຈັກເພິ່ນລືມອີ່ຫຍັງເບິ່ງເດີ. ໂລ ຫຍັງແມ່? ແມ່ໄປລົດ ແມ່ລືມກາງເກງໃນ ໃຫ້ລູກມາເອົາໃຫ້ ໃນໂຕະ ໃນຊາວ ໃນນ້ອງ ໃນໜ້າຕູ້ໃຫຍ່ເດີ. ແມ່ລືມກາງເກງໃນພີ່ນ້ອງ ສ່ວນລູກເຂີຍລະຜູ້ ໄປລັດລົດແຫຼະ. ຈັບເບິ່ງລະມັນມີສອງ ເອົາສອງໂຕບໍ່? ເອີ ສອງໂຕຢູ່ຖົງດຽວຫັ້ນ. ໂອເຄ ໂອເຄ ຈັບໃຫ້ໄວ ບາຍບາຍກ່ອນ ບາຍບາຍ ເອີ.